Hold up. Swirl. ສະບາຍດີທ່ານຜູ້ຊົມ ມາພົບກັບກອດຊິບໂຄລາອີກເຊັ່ນເຄີຍ. ມື້ນີ້ໂຄລາມີຮູບແບບໃໝ່ ບໍ່ແມ່ນຮູບແບບໃໝ່ອີ່ຫຍັງ ກໍບໍ່ຊື່ ໂຄລາບໍ່ໄດ້ຕິດຕາມຊີມູນາມາຕັ້ງແຕ່ດົນແລ້ວ ກໍບໍ່ໄດ້ໂປຣໂມດມາ ແຕ່ກໍບໍ່ໄດ້ຕິດຕາມມື້ເຂົາເຈົ້າປະກາດຜົນຂອງຊີມູນາເລີຍ. ໂຄລາຊອກທີ່ທີວີລາວ ເອັມວີລາວ ຊ່ອງ 3 ລາວ ຊ່ອງ 5 ລາວ ແລ້ວກະຊ່ອງ ປກສ ຊ່ອງລາວສະຕາ ບໍ່ເຫັນມີ ເຂົາເຈົ້າບໍ່ໄດ້ລົງວ່າ ຫຼືວ່າເຮືອນໂຄລາບໍ່ມີຊ່ອງລາວຊີ້ນະ. ເປີດໃສ່ຊ່ອງໄທ ຊ່ອງ 7 ຊ່ອງ 3 ຊ່ອງວັນ ຊ່ອງ 8 ກໍບໍ່ມີຄືກັນ ອາດຊິມີແຕ່ຂອງລາວນະ. ເຊິ່ງມາເບິ່ງໃນເພຈ ແມ່ນໃຜໄດ້ຕິດຕາມກໍຮູ້ຜົນໄປແລ້ວວ່າແມ່ນໃຜໄດ້ເປັນ ກໍຍິນດີນຳເນາະ. ແຕ່ບາງຄົນບໍ່ຮູ້ກໍອາດຈະເບິ່ງຄລິບໂຄລາ ແລ້ວກໍສາມາດເຂົ້າໄປເບິ່ງກໍໄດ້ທີ່ຊີມູນາ Fantasy Boy and Girl 2015. ເຊິ່ງລາງວັນຂອງເຂົາເຈົ້າຈະປະກອບມີ ດີໃຈຫຼາຍທີ່ລາງວັນເຂົາເຈົ້າມີຫຼາຍລາງວັນ ເຊັ່ນວ່າ ລາງວັນບຸກຄະລິກກະພາບດີບໍ ລາງວັນຕາງາມ ລາງວັນຜົມງາມ ອຸ້ ຜົມງາມກໍມີກ່ຽວ ສັນຊິວ ເຄີເຄຊັນ ວ່າຊັ້ນແຫຼະ ລາງວັນຂວັນໃຈຊ່າງພາບເປັນປົກກະຕິແລ້ວ ແລ້ວກໍລາງວັນຜິວງາມ ລາງວັນຍິ້ມງາມ ຍິ້ມງາມສູ້ກູໄດ້ດອກ ແລ້ວກະລາງວັນ ຜູ້ນີ້ສະໜັບສະໜູນຫຼາຍ ລາງວັນສຸຂະພາບດີ ເພາະວ່າເປັນຂວັນໃຈໂຄລາເອງ ໂຄລາຊອບມາກ ຄືອາເສີນ ລາຊະວົງໄຊເຊິນ ອາຍຸພຽງ 20 ປີ ສຶກສາທີ່ໂຮງຮຽນລັດຕະນະ Business Education College ຢາ ເປັນໜຸ່ມສາຍພາສາປີ 4 ແລ້ວກະສາຍບໍລິຫານປີຫຍັງບໍ່ຮູ້ແລ້ວ ບໍ່ຮູ້ ລວງສູງ 177 ເນາະ ກຳລັງສຶກສາ ຮູ້ແລ້ວ ຄວາມສາມາດເປັນນັກເທຄວັນໂດທີມຊາດສາຍດຳນະຈ໊ະ Oh my god Oh my god Oh my god ເຈຊໍ ແລ້ວກະ ໂອ້ຍ ເວລາໄປຫຼາຍລະ Fantasy Boy ເນາະ Fantasy Boy ໄດ້ແກ່ທ້າວອາທິດ ສີລາວົງ ຊື່ຫຼິ້ນແອນ້ອຍ ໝາຍເລກ S28 ອາຍຸ 22 ປີ ສຳເລັດການສຶກສາທີ່ມະຫາວິທະຍາໄລແຫ່ງຊາດ ຄະນະເສດຖະສາດ ບໍລິຫານທຸລະກິດ ສູງແມັດ 177 ຜິວດຳກ້ຽງ ຂາວ ຫຼໍ່ Fantasy Girl ຄືນາງ ມອນມິນາ ສຸທິດາ ຕິນາ ອາຍຸ 17 ປີ ສູງ 165 ດີໃຈກັບຄົນຊະນະນຳເດີ. ຕໍ່ໄປກໍຍັງເຫຼືອຊຸບເປີໂມເດວຂອງອັນນັ້ນແຫຼະ ປີ 2016 ກະຍັງຕິດຕາມຂ່າວຢູ່ໃນເພຈຢູ່ ລະກະໂຄລາຍັງບໍ່ບອກວ່າແມ່ນໃຜຈະເປັນຕົວເກັ່ງ ເພາະວ່າປີນີ້ ກໍວ່າຊັ້ນແຫຼະ ບໍ່ວ່າຫຍັງຫຼາຍ ກະຖ້າຝາກຕິດຕາມຊຸບເປີໂມເດວ ລະກະສາວອອມໂຮລາວມີແຕ່ນາງງາມໆ ຂໍໂທດເນາະ ເວົ້າຈາບໍ່ສຸພາບເລີຍວ່າອີ ນາງງາມໆ ແມ່ຍິງຜູ້ງາມໆທີ່ສຸດເນາະ. ປີນີ້ກໍບໍ່ເຫັນກະແສຫຍັງເກີດຂຶ້ນ ເພາະສູ່ປີກາຍ. ກະມື້ນີ້ໂຄລາຂໍລາໄປກ່ອນ ລະຝາກຕິດຕາມ ຊິລິມູນາ ຊຸບເປີໂມເດວ ມິສລາວ ບໍ່ແມ່ນສາວລາວລົງນະ ມິສລາວເນາະ ຝາກຕິດຕາມ ແລ້ວໂຄລາຈະອອກຂ່າວໃຫ້ແຕ່ລະອັນ ແຕ່ລະອັນວ່າແມ່ນໃຜຈະໄດ້ເຂົ້າຮອບ ຫຼືວ່າແມ່ນໃຜເບັງເທົ່າໃດກັນແລ້ວ. ບາຍບາຍ. ແລ້ວໂຄລາ ບໍ່ມີຫຍັງ ໂຄລາຈະເມົາໄປອີກຄົນໜຶ່ງ. ດີໃຈນຳຊິລິມູນາ ບັກເປື້ອນບໍ່ໄດ້. ຢາກຮູ້ໃຊ່ໄໝວ່າໃຜບັກເປື້ອນຢູ່ຊິລິມູນາ? ດີໃຈແລ້ວມັນບໍ່ໄດ້ລາງວັນຫຍັງ. ກອດຊິບໂຄລາຂໍລາໄປກ່ອນ ວັນນີ້ສະບາຍດີ ບາຍ.